ອນເຊົ້າວັນທີ 10 ສິງຫາ 2026 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ການນຳຂັ້ນສູງພັກ, ລັດ, ກະຊວງ, ອົງການທຽບເທົ່າ ແລະ ພາກສ່ວນຕ່າງໆ ສືບຕໍ່ເຂົ້າວາງພວງມາລາ ເພື່ອສະແດງຄວາມອາໄລຮັກຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ຄະນະທຳອິດແມ່ນກະຊວງສຶກສາທິການ ແລະ ກິລາ, ນຳພາໂດຍສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຄະນະທີສອງແມ່ນກະຊວງປ້ອງກັນປະເທດ, ນຳພາໂດຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ. ຕໍ່ມາແມ່ນຄະນະກະຊວງປ້ອງກັນຄວາມສະຫງົບ, ນຳພາໂດຍພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຄະນະສະຖາບັນການເມືອງການປົກຄອງແຫ່ງຊາດ ແລະ ຄອບຄົວຕຸນາລົມ, ນຳພາໂດຍສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ. ຄະນະກະຊວງວັດທະນະທຳ ແລະ ການທ່ອງທ່ຽວ, ນຳພາໂດຍສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ຄະນະສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະມາຄົມນັກທຸລະກິດໜຸ່ມລາວ, ຄະນະທີ່ປຶກສາດ້ານເສດຖະກິດໜຸ່ມລາວ, ນຳພາໂດຍສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຕໍ່ດ້ວຍຄະນະກະຊວງການເງິນ, ນຳພາໂດຍສະຫາຍ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ. ຄະນະສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ, ນຳພາໂດຍສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ. ຄະນະກະຊວງເຕັກໂນໂລຊີ ແລະ ການສື່ສານ, ນຳພາໂດຍສະຫາຍ ສັນຕິສຸກ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9, ຊຸດທີ 10 ແລະ ກອງເລຂາ, ນຳພາໂດຍສະຫາຍ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຕໍ່ດ້ວຍຄອບຄົວສະຫາຍ ລາວປາວຊົງ ນາວົງໄຊ, ນຳພາໂດຍສະຫາຍ ລາວປາວຊົງ ນາວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ຄະນະຄອບຄົວ ພູມສະຫວັນ, ຄະນະຄອບຄົວ ຄຸດໄພທູນ, ນຳພາໂດຍສະຫາຍ ສີລະວົງ ຄຸດໄພທູນ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສູນກາງແນວລາວສ້າງຊາດ. ນອກຈາກນີ້ ຍັງມີຄະນະຈາກບັນດາກະຊວງ, ອົງການທຽບເທົ່າ, ຄອບຄົວການນຳ, ນັກທຸລະກິດ ເຂົ້າຮ່ວມວາງພວງມາລາຕາມລຳດັບ ເພື່ອສະແດງຄວາມອາໄລຮັກຕໍ່ການຈາກໄປໂດຍບໍ່ມີວັນກັບມາຂອງສະຫາຍ ໄຊສົມພອນ ພົມວິຫານ ເຊິ່ງເປັນການນຳຂັ້ນສູງຂອງພັກ, ລັດ, ເປັນທີ່ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ທີ່ມີຄວາມຮູ້, ຄວາມສາມາດ, ມີພິບໄວ ແລະ ເປັນຜູ້ນຳທີ່ໂດດເດັ່ນ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ, ປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ເວົ້າສະເພາະອົງການນິຕິບັນຍັດ ກໍຄືສະພາແຫ່ງຊາດ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ, ເພື່ອເປັນການສັນລະເສີນຄຸນງາມຄວາມດີ ແລະ ສະແດງຄວາມໄວ້ອາໄລຮັກຢ່າງສຸດຊຶ້ງຕໍ່ສະຫາຍ ໄຊສົມພອນ ພົມວິຫານ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ໄດ້ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ນັບແຕ່ວັນທີ 8 ຫາ 12 ສິງຫານີ້. ສ່ວນພິທີຊາປະນະກິດສົບ ຈະຈັດຂຶ້ນຢູ່ເດີ່ນສະໜາມຫຼວງໃນຕອນບ່າຍວັນທີ 12 ສິງຫານີ້. ອນເຊົ້າວັນທີ 11 ສິງຫາ 2026 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ຫຼາຍພາກສ່ວນໄດ້ສືບຕໍ່ເຂົ້າວາງພວງມາລາ ເພື່ອສະແດງຄວາມອາໄລຮັກຢ່າງສຸດຊຶ້ງຕໍ່ການຈາກໄປໂດຍບໍ່ມີວັນກັບຄືນມາ ຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ. ການຈາກໄປຂອງສະຫາຍ ເປັນການສູນເສຍການນຳຂັ້ນສູງຂອງພັກ, ລັດ ແລະ ຂອງປະຊາຊົນລາວບັນດາເຜົ່າ. ເຂົ້າວາງພວງມາລາໃນຕອນເຊົ້າ, ຄະນະທຳອິດແມ່ນຄະນະລັດຖະສະພາແຫ່ງຊາດແຫ່ງລາຊະອານາຈັກກຳປູເຈຍ, ຄະນະທີສອງແມ່ນຄະນະບໍລິຫານງານພັກແຂວງສະຫວັນນະເຂດ ພ້ອມດ້ວຍຄະນະສະພາປະຊາຊົນແຂວງ, ສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແລະ ປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ, ນຳພາໂດຍສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ. ຕໍ່ມາແມ່ນຄະນະສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ຄະນະສະຖານເອກອັກຄະລັດຖະທູດສາທາລະນະລັດກູບາປະຈຳລາວ, ຄະນະພັກ, ຄະນະນຳ ແລະ ປະຊາຊົນບັນດາເຜົ່າແຂວງຫຼວງພະບາງ, ຄະນະສະຖານເອກອັກຄະລັດຖະທູດສາທາລະນະລັດອິນໂດເນເຊຍປະຈຳລາວ, ຄະນະສະຖານເອກອັກຄະລັດຖະທູດສະຫະພັນຣັດເຊຍ ພ້ອມດ້ວຍຄະນະກະຊວງປ້ອງກັນປະເທດຣັດເຊຍປະຈຳລາວ, ຄະນະບໍລິຫານງານພັກ ພ້ອມດ້ວຍປະຊາຊົນຊາວແຂວງຫຼວງນ້ຳທາ, ຄະນະສະຫະພາບເອີຣົບປະຈຳລາວ, ຄະນະສະຖານເອກອັກຄະລັດຖະທູດຮົງກາຣີປະຈຳລາວ, ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າແຂວງບໍ່ແກ້ວ, ນຳພາໂດຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ຄະນະສະພາການຄ້າຈີນປະຈຳລາວ, ຄະນະທະນາຄານ ICBC, ຄະນະສະມາຄົມນັກທຸລະກິດແມ່ຍິງລາວ, ຄະນະຄອບຄົວລາຊະພົນ ແລະ ຄອບຄົວສີຊານ. ນອກຈາກນັ້ນ, ຍັງມີຄະນະຈາກບັນດາກະຊວງ, ອົງການປົກຄອງແຂວງ, ສະຖານເອກອັກຄະລັດຖະທູດ, ອົງການຈັດຕັ້ງສາກົນປະຈຳລາວ, ນັກທຸລະກິດ, ບໍລິສັດ, ຫ້າງຮ້ານ ແລະ ບັນດາຄອບຄົວການນຳ ເຂົ້າວາງພວງມາລາໄວ້ອາໄລເຖິງສະຫາຍ ໄຊສົມພອນ ພົມວິຫານ ຕາມລຳດັບ.